ຝັງນັ້ນນີ້ຫຼັກໜຶ່ງ ແລ້ວກະຫຼັກນີ້ກະບໍ່ຝັງ ແລ້ວກະຝັງຫຼັກພຸ້ນ ເຮົາກະລ້ຽວເຂົ້ານີ້ເລີຍນີ້ ໂຄ້ງເຂົ້ານີ້ໂລດ ຫຼືວ່າເອົາແບບໃດເຈົ້າວ່າ ເອົາຈັ່ງໃດ? ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ເອົາແບບໃດ? ຫຍັບເຂົ້າມາໜ້ອຍໜຶ່ງ. ເອົາຈັ່ງໃດ? ຫຍັບມາໜ້ອຍໜຶ່ງ ມັນໜ້າຈະກວ້າງ ມັນເກີນ ຫຼືວ່າດຶກ 4 ແມັດ 50 ເລີຍບໍ່? ເອົາ ເອົາ ບໍ່ແຮງ ເອົາກວ້າງ ສ່ຳເຮືອນນ້ອງຈ້ອຍເດ້. ນ້ອງຈ້ອຍບໍ່? ໂຕໃຫຍ່ບໍ່? ເຮືອນນ້ອງຈ້ອຍ 4 ແມັດ 50 ເນາະ. ແມ່ນໆ 4 ແມັດ 50 ບໍ່? 4 ແມັດ 50 ກໍພໍດີໂຕນີ້. ຄຸມນີ້ເດີນີ້. ຄຸມນຳເຈົ້າແລ້ວລຸງເອີຍ ໃສ່ຄຸມນຳເຈົ້າແລ້ວກໍໄປໃສ່ຫຼັກໜຶ່ງຢູ່ຫັ້ນ ຢູ່ແຈ ເນາະ ໜ້າຈະໂອເຄກວ່າເນາະ. ໃສ່ບໍ່ວຽງ? ກວ້າງເລີຍ ເພາະວ່າມັນທາງ ໄປໃສ? ໄປຫານ້ອງໂມຍກ່ອນ. ອໍ ໄປພຸ້ນບໍ່? ແມ່ນ ນາຢູ່ນາບ່າວລາວພຸ້ນ. ໂດຍ ໂດຍ ໂດຍ. ແຈ້ງຂ່າວດີກ່ອນ. ແຈ້ງຂ່າວດີບໍ່? ແມ່ນ ໄປ ໄປ ໄປ. ໂອ້ ບ່າວວຽງມີຂ່າວດີຢູ່ຈັກພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຄ່ຳມືດມາແລ້ວເດ້ພີ່ນ້ອງເອີຍ ມືດຟ້າມືດຝົນພີ່ນ້ອງເອີຍເນາະ. ເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເນາະ ທຸກທ່ານທຸກຄົນພີ່ນ້ອງເນາະ ເຂົ້າມາຮັບຊົມຄລິບ ແລະ ກໍເປັນກຳລັງແຮງໃຈຄືເກົ່າຄືເດີມພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະຢູ່ທາງເຮືອນນ້ອງກະແຕ ແລະກະທາງປ້າແກ້ວພີ່ນ້ອງເອີຍ ຫຼືວ່າແມ່ຕູ້ແກ້ວເນາະ. ຕ້ອງກິນເຂົ້າກິນນ້ຳຊ້ຳປາແລ້ວ ທາງຊ່າງເພິ່ນກະຊິຂຸດລາຮົ້ວພີ່ນ້ອງເອີຍເນາະ. ຖືວ່າມານີ້ກະໄວເຕີບພີ່ນ້ອງເອີຍ. ນີ້ກໍປ່ຽນຫຼັກໃຫ້ເລີຍ ຫຼັກແດນພີ່ນ້ອງເອີຍ ເທກົມໃສ່ເລີຍເນາະ. ເລື່ອງດິນຂອງທາງນ້ອງໂອນີ້ກະ ຈັກພໍບໍ່ພໍກະຍັງບໍ່ຮູ້ພີ່ນ້ອງເນາະ ລໍເພີ່ມເຕີມອີກພີ່ນ້ອງເອີຍເນາະ. ທາງວັດສະດີກະຍັງບໍ່ທັນຮູ້ເດີພີ່ນ້ອງເດີເນາະ. ແຕ່ວ່າຄືທາງຜູ້ຫຼັກຜູ້ໃຫຍ່ທາງວັດສະດີກະທັນໄດ້ມີພີ່ນ້ອງເນາະ ເລື່ອງງົບຂອງທາງນ້ອງໂອພີ່ນ້ອງເອີຍເນາະ. ໂທ້ ໄປຊະພີ່ນ້ອງເນາະ ດຽວຊິພາກັນເອົາຕາໜ່າງລົງເນາະ ກັບທາງບ່າວຕິດເພິ່ນພີ່ນ້ອງເນາະ ແລ້ວກະທາງວັດສະດີກະຊິອອກໄປກິນເຂົ້າພີ່ນ້ອງເອີຍ. ອັນນີ້ກະແອບເນາະ ໃນເລື່ອງປະຕູເນາະພີ່ນ້ອງເນາະ ໃນເລື່ອງປະຕູນີ້ແມ່ນ 4 ແມັດພີ່ນ້ອງເອີຍເນາະ ປະຕູຊິເຮັດໃຫຍ່ແດ່. ມີແຕ່ເບິ່ງໄປນຳກັນພີ່ນ້ອງເອີຍເນາະ. ຈັ່ງໃດ ໄດ້ແລ້ວບໍ່? ເອົາຈັກແມັດປະຕູ? ກວ້າງເຕີບແດ່ແຫຼະ ປະມານນີ້ ປະມານນັ້ນກໍປະມານນີ້. ຄັກແທ້ເອົາ 4 ແມັດ ບໍ່ຈິດ 4 ແມັດເລີຍ. ແມ່ນ 4 ແມັດຂຶ້ນນະ 4 ແມັດ 20 4 ແມັດຫຍັງກໍໄດ້ ໃຫ້ມັນໄດ້ 4 ແມັດຂຶ້ນ ເພາະວ່າ ແມ່ນ ປະມານນີ້ກໍຍັງໄດ້ຢູ່ນະ. ເອົາແທກມາ ແທກມາແຕ່ພຸ້ນນະ 4 ແມັດພໍດີໄດ໋. 4 ແມັດບໍ່ມາພີ້. ຂຸມນີ້ບໍ່ໄດ້ເອົາ ຈະແລ້ວເຈົ້າຊິເອົາຝັງຫຼັກນີ້ ແລ້ວກໍຫຼັກນີ້ບໍ່ຝັງ ແລ້ວກໍເອົາມາຝັງອີກຫຼັກນີ້ ກໍຢູ່ນີ້ກໍໄດ້ຄືກັນ ກໍບໍ່ເຮັດນັ້ນເລີຍ ກໍເອົານີ້ເປັນນັ້ນເລີຍນີ້ ນີ້ເອົາມາຝັງນັ້ນນີ້ຫຼັກໜຶ່ງ ແລ້ວກໍຫຼັກນີ້ກໍບໍ່ຝັງ ແລ້ວກໍຝັງຫຼັກພຸ້ນ ເຮົາກໍລ້ຽວເຂົ້ານີ້ເລີຍນີ້ ໂຄ້ງເຂົ້ານີ້ໂລດ ຫຼືວ່າເອົາແບບໃດເຈົ້າວ່າ ເອົາຈັ່ງໃດ? ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ເອົາແບບໃດ? ຫຍັບເຂົ້າມາໜ້ອຍໜຶ່ງ. ເອົາຈັ່ງໃດ? ແມ່ນໆ ຫຍັບມາໜ້ອຍໜຶ່ງ ມັນໜ້າຈະກວ້າງໂພດ ມັນເປັນ 5 ແມັດ. ແມ່ນ. ເອົາ 4 ແມັດ ເອົາແທກເບິ່ງ ເອົາຈັກ 4 ແມັດ ອັນ 4 ແມັດປາຍໆກໍໄດ້ ຫຼືວ່າ 4 ແມັດກໍໄດ້. 4 ແມັດກໍໄດ້ ໄດ້ 4 ແມັດໄກ ໄກແລ້ວ ເຮົາໄກໂພດຕິ. ເອີ ພໍດີງາມສ່ຳນີ້ ພໍດີງາມ ພໍດີງາມ. ແມ່ນໆ ຂຸດຢູ່ນີ້ ຂຸດຢູ່ນີ້ ໂອ້ຍ ເປະກວ່າ ແມ່ນ. 4 ແມັດ. ແລ້ວມາໃສ່ຫຼັກຕົວນີ້ ມາໃສ່ຕົວນີ້ບາດນີ້ ຕົວນີ້ ເຢີມ ຂຸດນີ້ໂລດແລ້ວບາດນີ້. ດີເລີຍ. ແຕ່ວ່າພີ້ແລ້ວບໍ່ອອກທາງນະ. ຖືວ່າຂຸດເຂົ້າມາໃນ ຂຸດເຂົ້າມາໃນ ບໍ່ຕ້ອງອອກກໍໄດ້ ລັກຫ່ວງເພິ່ນ. ວາງເອົາຍາວເລີຍເນາະ. ແມ່ນ. ກວ້າງແບບມັນ ໄດ້ຢູ່ ທຳມະດາໄດ້ຢູ່ດອກນີ້. ແມ່ນໆ. ຈັກແມັດ? 2 ແມັດປາຍ. 2 ແມັດເທົ່າໃດ? ໂອເຄເນາະ. ມັນກໍໂອເຄເດ້ເນາະ. ເລີຍໃສ່ສອງຫຼັກບໍ່? ສອງຫຼັກເນາະ. ຢ່າມັນເຖື່ອບໍ່? ເພື່ອໃສ່ຕະນົງຕະນາງ. ຕະກີ້ວ່າຊິເອົາມາພີ້ຫຼັກໜຶ່ງວ່າຊັ້ນເນາະ ເພາະວ່າຊິຈົ່ງໄວ້ນີ້ວ່າຊັ້ນ ຈົ່ງຕົວນີ້. ຫຼືວ່າດຶກ 4 ແມັດ 50 ເລີຍບໍ່? ເອົາ ເອົາ ບໍ່ແຮງ. ເອົາກວ້າງ ສ່ຳເຮືອນນ້ອງຈ້ອຍເດ້. ເຮືອນນ້ອງຈ້ອຍບໍ່? ໂຕໃຫຍ່ບໍ່? ເຮືອນນ້ອງຈ້ອຍ 4 ແມັດ 50 ເນາະ. ແມ່ນໆ 4 ແມັດ 50 ບໍ່? 4 ແມັດ 50 ກໍພໍດີຕົວນີ້. ຄຸມນີ້ເດີນີ້. ຄຸມນຳເຈົ້າແລ້ວລຸງເອີຍ ໃສ່ຄຸມນຳເຈົ້າແລ້ວກໍໄປໃສ່ຫຼັກໜຶ່ງຢູ່ຫັ້ນ ຢູ່ແຈ ເນາະ ໜ້າຈະໂອເຄກວ່າເນາະ ເພາະວ່າມັນກວ້າງເດ້ ເພາະວ່າມັນທາງແຄບເດ້. ເຮົາແຕ່ງ ແຕ່ງເສົາ ທາງເຂົາຈົ່ງໄວ້ທໍ່ 4 ແມັດໜຶ່ງເດ້. ທາງມັນແຄບ ແຄບ ລົດໄຖເຂົ້າຍາກເດ້. ເຂົ້າຍາກ. ວ່າແລ້ວ ນັ້ນກໍໄດ້. ເອົາ 4 ແມັດເລີຍ 4 ແມັດ 50 ກໍໄດ້. ເອົາເລີຍ ເອົາເລີຍ ສ່ຳນີ້ເລີຍ. 4 ແມັດຂຶ້ນນະ. ມີແຕ່ຖົມຂຸມຕົວນັ້ນນະ ກະມາຂຸດຂຸມຕົວນີ້ນະ ກະໂອເຄ. ພໍດີ ເອົາລົດໄຖເຂົ້າສະບາຍ. ໃຫຍ່ຫັ້ນແຫຼະ. ເພາະວ່າທາງນີ້ກໍເຮັດຮົ້ວອີກຕັນໜຶ່ງ ໃຫ້ຕໍ່ເຂົ້າ. ທາງນີ້ກໍເຮັດຮົ້ວຄືກັນ ຢູ່ທາງນີ້ອີກ. ແມ່ນ ເພາະໂຕພາຍພາກໜ້າເນາະ ໂຕພາຍພາກໜ້າເພິ່ນຢາກແອ້ມຮົ້ວແອ້ມຫຍັງຫັ້ນນະ ພີ່ນ້ອງເອີຍ. ເພື່ອຈະໄດ້ທົ່ວ ເພາະທາງນີ້ກໍ 4 ແມັດໜຶ່ງເດ້. ແມ່ນ ກໍແຄບ. ບາດນີ້ໃນກໍລະນີທີ່ວ່າມີລົດໄຖຕີໂຄ້ງ ລອງເບິ່ງ ລອງເບິ່ງ ລອງເບິ່ງ. 4 ແມັດເທົ່າໃດ? 4 ແມັດເທົ່າໃດ? ມັນບໍ່ໄດ້ຕັ້ງຢູ່ແລ້ວ. 4 ແມັດ 80. ໄປໄດ້ໄປ ເອົາຖ້າໂທມາເອົານ້ຳຕົວໃດເທື່ອແລ້ວ. 80. ໄດ້ຈົບແລ້ວ. ໂອເຄເນາະ ເອົາສ່ຳນີ້ແຫຼະ ເພາະວ່າລົດໄຖ. ໄປໃສບໍ່ວຽງ? ໄປໃສ? ໄປຫານ້ອງໂມຍກ່ອນ. ອໍ ໄປພຸ້ນບໍ່? ແມ່ນ ນາຢູ່ນາບ່າວລາວພຸ້ນ. ໂດຍ ໂດຍ ໂດຍ. ແຈ້ງຂ່າວດີກ່ອນ. ແຈ້ງຂ່າວດີບໍ່? ແມ່ນ ໄປ ໄປ ໄປ. ໂອ້ ບ່າວວຽງມີຂ່າວດີຢູ່ຈັກພີ່ນ້ອງເອີຍເນາະ. ມາ ມາ ເພາະວ່າມັນກໍບໍ່ຈອດທາງນີ້ອີກເນາະ. ແມ່ນໆ ປະມານນີ້. ໄປກັນບໍ່ລະກະ? ໄປ ໄປ ສະບາຍດີ. ຖົມຢ່າງດຽວພີ່ນ້ອງເນາະ. ມີແຕ່ຖົມ. ນີ້ລະເຮົາ ມື້ໃດດຽວໃຫ້ກັບທາງນ້ອງໆເພິ່ນ ນີ້ລະ ໃຫ້ນ້ອງບອຍ ນ້ອງບອຍ ມາເອົາຕົວນີ້ລົງໄດ້ນີ້. ເອົາພີ່ເຈົ້ານະ. ເອົາຕາໜ່າງ ຫຼັກອັນນີ້ປ່ຽນຫຼືບໍ່ປ່ຽນ? ປ່ຽນແລ້ວ. ມັນກໍພັງ ຂ້າງໆ ຂ້າງໆ ໃສ່ນີ້ກໍໄດ້ອ້າຍ. ເບື້ອງເຮົາພີ້ໄດ໋. ເບື້ອງເຮົາພີ້ໄດ໋. ພັງເບື້ອງເຮົານີ້ກໍໄດ້ ແດນເຮົາພີ້. ຫັ້ນລະ ຫັ້ນລະ ຫັ້ນລະ. ເພາະວ່າມັນມີອັນ ນ່າ ພັງກິນ ກິນແດນເຮົານະ. ເພາະວ່າມີເສົາແດນຕ່າງຫາກເດ້. ເປົ່າຮຽງເລີຍກໍໄດ້ ບໍ່ຕ້ອງປ່ຽນກໍໄດ້. ມັນຈົມຫຼັກຕົວນີ້. ແມ່ນ. ຈົມຫຼັກຕົວນີ້ ຫາມຫຼັກປູນໄປພຸ້ນເລີຍກໍໄດ້. ຫາມໄປຢາຍ ຫາມຢາຍໄວ້ແລ້ວ. ຫາມຢາຍເລີຍບໍ່? ຫາມຢາຍໄວ້ແລ້ວ. ຫາມຢາຍເລີຍ. ຈັ່ງໃດກໍໄດ້ ຊິໄດ້ເອົາໄປຄືເກົ່າ. ເພາະມັນບົດແດ່ເນາະ. ແມ່ນ. ມັນຊິຕົກໄດ້ ເຫັນມັນແຈ້ງເອົາຝົນຕົກ ນະ ຄຶ້ມມາອີກເດ້. ໂອ້ ຕົກກໍດີເດ້ ເພາະວ່າ ບ້ານກໍຕົກບັກແຮງຫວານ ກ້າຊິຕາຍໝາດເບິດເລີຍ ຕາຍແດດເບິດເລີຍ. ແຮງ ພໍດີຫາມກ້າຫວ່ານໃໝ່ພໍດີ. ກໍດີແຕ່ວ່າບໍ່ໄດ້ຕົກໄດ້ອັນນີ້ນະ. ໄດ້ໃຈເລີຍ. ໄດ້ໃຈເລີຍ. ໄຖຫຸດກໍໄຖບໍ່ໄດ້ ດິນແຂງ ດິນດ່າງດິນແຮ່. ຕົກມາອີກມື້ນີ້ນະ ພໍດີໄຖມ່ວນ. ຝົນລຳອຽງ ຕົກເປັນບາງບ້ານ. ແມ່ນ. ແໝ ຝົນຕົກບໍ່ທົ່ວຟ້າ ຄວາມຫົງຫາບໍ່ທົ່ວໃຜວ່າຊັ້ນ. ມີເພິ່ນມີຄາລົມ. ກິນເຂົ້າອີ່ມມີພະຍາໄດ້ ຄືເພິ່ນເວົ້າແຫຼະເນາະ. ຄົມຄາຍ. ຈັ່ງໃດບໍ່ຈິດນີ້? ເອົາລົງແລ້ວ. ມາພີ້ນັ້ນ. ເອົາເຕັມລົດໃຫຍ່ຢູ່ຫັ້ນ. ເບິ່ງດູນີ້. ມາ ມາ ໄດ້ບໍ່ ໄດ້ບໍ່? ອັນນ່າ ບໍ່ໄດ້ເດ້ວ່າ ຮອດເວລາແລ້ວບັດນີ້ວ່າ. ເອົາລົງກ່ອນ. ມັນບົດຄືວ່າຫັ້ນແຫຼະ ກໍລະ 10 ແມັດ. ແມ່ນ ຖ້າວ່າໄດ້ໄວນີ້ແອ້ມເລີຍເດ້ເນາະ. ເອົາດີເລີຍ ຂາດກວກເດ້. ກໍນ້ອຍເນາະ ກໍນ້ອຍ ກໍນ້ອຍ ເປີດ 10 ແມັດ. ອັນນີ້ເດ້ ອັນນ່າ ຢູ່ເຮືອນເດ້ ເອົາເປັນກໍນ້ອຍເອົາ ຊື້ລັກ 35 ເດ້. ມັນເບົາເນາະ. ໂອ້ ທຳມະດາເຂົາຂາຍເປັນໂລບໍ່? ຈັງຫວະໄດ້ບອກເຂົາ ເຂົາຕັດໃຫ້ ເຂົາ ເກາະ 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 ມາຢູ່ເດ້. 35 ເຂົ້າສານຂາຍ. ເອີ ລັກ 35 ມັນກໍຖືກກວ່າໝູ່ຕິ. ໄດ້ບໍ່? 35 ມັນກໍນ້ອຍກວ່າເດ້. ຖືກຢູ່ໃດ໋ ມັນໜາກວ່າເດ້. ມາ ມາ ເດັກເກດ ດຽວບໍ່? ເບຣກຜູ້ດຽວ. ເອົ້າເນາະ. 300,000 10 ແມັດ 360,000 ກີບເດ້ ບໍ່ແສນ. ກໍຕໍ່ກໍບໍ່? ກໍໜຶ່ງນະ. ເຮົາກໍວ່າ ເອີ ມັນຄືວ່າລາຄາມັນຜ່ອນຢູ່ນະຫວາ. ຄັນເອົາໄລ່ ຄັນເອົາກໍລະ 25 ແມັດ ມັນກໍເພີ່ມຂຶ້ນຄືເກົ່າ. ເອີ ບໍ່ໄດ້ນັ້ນບໍ່? ບໍ່ໄດ້ເປັນໂລບໍ່? ກໍລະພັນ ຊື້ຕອນນັ້ນ. ແມ່ນບໍ່? ກໍໜຶ່ງ 25 ແມັດ. ເອີ ຕອນນັ້ນຊື້ໄປພຸ້ນເນາະ. ກໍລະພັນ ຕອນນັ້ນເນາະ ແອມລະຄົວ 700,000 ນະ ກໍລະ 720,000 ພັນປາຍ. ກໍ 25 ຫັ້ນບໍ່? ແມ່ນ. ລັກ 35 ນະ. ບໍ່ໄດ້ ອໍ ຊື້ຢູ່ ເຊໂນ ເຊໂນເຮົານີ້ແຫຼະ. ໄປລອງເບິ່ງ ຈັກໂລເດີ. ວຶບ ບໍ່ ແບກເລີຍນີ້. ໂອ້ ນ້ອງຕຸທອງອີກແລ້ວ. ນ້ອງບອຍ ນ້ອງບອຍກໍບໍ່ຍອມນະ ນ້ອງບອຍເຮົານີ້. ສິ້ນສຸດທ້າຍແຜ່ນສວຍເດ້. ໂອ້ ຈັກງາມບໍ່ງາມເດ້ ກໍຊ່ຳນ້ອງແຕນໄດ້ລະຫວາ. ນິ້ວກ້ອຍກໍເລີຍ. ເອົາເລີຍ ບາດນີ້ ເສຍໂສມໄປເລີຍ ລະບໍ່ຈິດ ລະວັງເດີ. ຫາຈວດໄປເລີຍ ເປັນຫຍັງເນາະ. ບໍ່ໄດ້ໄປໃຫ້ເລີຍ. ເປັນເລື່ອງແທ້ບໍ່ ພໍດີ ເຂົ້າສຸດ ເຂົ້າສຸດລົງເລີຍບໍ່ຈິດ. ຄຸຍກັນໃໝ່ແທ້ບໍ່? ໃໝ່ ເຂົ້າສຸດແລ້ວບໍ່ໄດ້ເນາະ. ລະວັງເດ້ເນາະ ຈັດອັນໜຶ່ງກໍຫວຍສົມໜ້ອຍໜຶ່ງໃດ ໄປນັ້ນ ລົດຂ້ອຍແປ້ວຕັ້ງລາຄາຍັງບໍ່ໄດ້ໄລ່ລວມກັນເບິດ ເທື່ອລະແປ້ວ ເທື່ອລະແປ້ວ ຕົກຢູ່ 3-4 ພັນ ຍັງບໍ່ໄດ້ສ້ອມຊ້ຳ. ໂອ້ຍ ສະສົມໄວ້ເທື່ອໜ້ອຍ ຄືໜ້ອຍແຮງໂຫດ. ເຈົ້າໜ້ອຍກໍເປັນໝື່ນພຸ້ນແຫຼະເນາະ. ບໍ່ໄດ້ແປ້ວໜຶ່ງກໍສົມແປ້ວໜຶ່ງໃດ ເຈົ້າໜ້ອຍກໍເປັນໝື່ນພຸ້ນແຫຼະນີ້. ຄືລົດໄຖເນາະ. ບໍ່ໃຊ່ ແປ້ວໜຶ່ງກໍສົມແປ້ວໜຶ່ງແລ້ວໃດ. ລົດໃຫຍ່ມັນບໍ່ຄືນ້ອຍ. ຕົວນີ້ບໍ່ຕ້ອງເອົາລົງງ່າຍ ຕົວນີ້ ຕົວນີ້ຖົມ ຕົວນີ້ ຖົມໄດ້ຕົວນີ້. ໃຊ່ແຫຼະເນາະ ມານຳຫຼັງເນາະ. ເອີ ຍັງອັນນ່າ ອັນນ່າ ກຳລັງຕື່ນໄດ້ ກຳລັງຕື່ນ. ໂຍ ລະພັກຜ່ອນເນາະ. ຕົວນີ້ມ້າງ ມ້າງ ມ້າງ ມ້າງໄດ້ຕົວນີ້ ແຕ່ວ່າຕົວນີ້ອະ ແມ່ນ ແມ່ນລະ ແມ່ນລະ. ເຮົາວ່າ 4 ແມັດ 50 ບໍ່? ແມ່ນ ມັນຮອດພີ້ມັນ 4 ແມັດ 8 ເດ້. 80 ບໍ່? ແມ່ນ 80 ເຮົາຕ້ອງຍັບມາອີກ ບື້ ບື້ມາອີກກໍໄດ້ ບື້ມາອີກ. ເອົາ 4 ແມັດ ໂອ້ ມີແຕ່ຫາມ 50 ເອົາເລີຍໄປ ເອີ 4 ແມັດ 50 ໂລດລະ. ແມ່ນ ເອົາອອກຕົວນີ້ ໄປແລ້ວຫາອ້າຍ ຫາໄປຜູ້ ເອົາ ເອົາ ລາວກໍວ່າເດ້ ວ່າເຂົ້າມາເຂົ້າຫ້ອງນ້ຳບໍ່ຈັກເນາະ. ຕື່ນແລ້ວບໍ່? ຕື່ນແລ້ວ ຕື່ນແລ້ວ ໄປແລ້ວ ວ່າຈິດກັບນ້ອງບອຍກໍຫາມພີ້ແລ້ວ ໄປພີ້ ຖົມ ຖົມບໍ່? ຖົມ ສາຍຖົມເຮົາ ລອງກໍພໍດີເດ້. ຢ້ານລົດບໍ່ຈິດຂຶ້ນບໍ່ໄດ້. ເອີ ລູກເຂົ້າມານີ້ ເຜື່ອໄວ້ເດ້ ເສຍນີ້ເນາະ ເຜື່ອໄວ້ລົດໃຫຍ່ແດ່ ຖ້າບໍ່ຈິດແລ້ວ ອັນນັ້ນໃຊ້ລົດພ່ວງເດ້ ເຮັດຈັ່ງໃດ? ເອີ ບໍ່ມີໝ່ອງຈອດ ມາຈອດນີ້. ເອົາອັນນ່າ ເຫັນແລ້ວນີ້ ອັນນີ້ມັນເຊິ່ງທາງເຂົ້າເລີຍ. ເຂົ້ານີ້ເລີຍເນາະ. ແມ່ນ ປານນັ້ນເພິ່ນຍັງວ່າຢາກໄດ້ບຸນ ສົມມຸດຄັນລາວເຮັດທາງເຂົ້າຢູ່ ຄັນລຸງລາວເຮັດຮົ້ວ ເຮົາກໍອອກບໍ່ໄດ້ຄືເກົ່າ ຊ່ວຍຫຍັງ. ນີ້ແຫຼະ ນີ້ເໝາະແລ້ວຢູ່ນີ້. ເບິ່ງກ່ອນ ແຕ່ວ່າຂ້ອຍຊິເຮັດໄດ້ບໍ່? ໄດ້ ຢູ່ທີ່ກ້າມໃຫຍ່ຫຍັງ ສົມເຄິ່ງຕິເຖົ້າ. ຫຼັກເທົ່າໃດນີ້ວ່າຈິດ? 110,000 ກີບ 110,000 ໃບໜຶ່ງ. ມາ ນ້ອງເທີ ຍັບມານີ້ໜ້ອຍໜຶ່ງ. ບັດໃບໜຶ່ງ ບໍ່ ບໍ່ໄຫວບໍ່? ແມ່ນ ບໍ່ໄຫວ 110,000 ແມ່ນໆ ອຶບ ມາເນາະ ອຶບ ໄດ້ບໍ່? ພໍໄດ້ ພໍໄດ້ ບຶອອກຊື່ ໆ ໄດ້ບໍ່? ບໍ່ໄດ້ບໍ່ນ້ອງ ຊິບຶນັ້ນຊື່ໆ ໄດ້ຢູ່. 110,000 ກີບ ຖ້າວ່າບ່ອນອື່ນນະ 120,000 ອັນແບບໄປສົ່ງບ່ອນອື່ນຫັ້ນນະ. ມັນກໍຕາມສະຖານທີ່ຄືກັນ ເພິ່ນເວົ້າລາຄາກໍ ແມ່ນ ແຕ່ວ່າ ເປັນບາງໝ່ອງນະ ໄກກະເພິ່ນກໍວ່າແພງເນາະ ອີງຕາມສະຖານທີ່ ນ້ຳມັນເພິ່ນເດ້. ແມ່ນແລ້ວ ເພິ່ນກໍໄລ່ຄ່ານ້ຳມັນເຂົານຳ. ໂອ້ ຂຸດແທນດີບໍ່ນະ? ລອງເບິ່ງຊື່ ອໍ ລອງມັນກໍເຂົ້າແລ້ວແຫຼະ ຂອງລອງຂອງ ເອົາ ຈິ້ມຈົກຫັກເດີ ຄືແອນແທ້. ຄົນບໍ່ ຄືຈິ້ມຈົກ? ມັນ ນຄືສະໄຕຂອງມັນ. ສະໄຕບໍ່ ສະໄຕ ຄືແອນແທ້ເນາະ. ໄມ້ມັນເປັນລ່າມໄມ້ໄຜ່ໄປຈັກນະ. ລ່າມໄມ້ໄຜ່. ທາງແມ່ດິ ໄປເລີຍ ຈະວ່າຊ່ວງນອນໄປຈັກ ຂຸດ 2 ບາດ 3 ບາດປະ ມັນເປັນໄປທາງເດີ. ບໍ່ ໃຫ້ເພິ່ນລອງ ບໍ່ຈິດຢາກລອງເບິ່ງຊື່ກິນນີ້. ໂອ້ ຄືບໍ່ໄດ້ແອນຊະເນາະ. ມີບົດບາດຂອງມັນຢູ່. ມັນຕ້ອງໂນ້ມໂຕໄປທາງໜ້ານຳໃດ. ຕ້ອງແອວອ່ອນໜ້ອຍໜຶ່ງ. ແອວອ່ອນໜ້ອຍໜຶ່ງ. ເຮັດແບບ ເດີ ຄົນລະຫົວ ລ້ຽງໄວ້ ລ້ຽງໄວ້ເນາະ. ລ້ຽງເສົາລະຫົວໄວ້ ງາມເລີຍບັດນີ້ນະ. ແຂງເນາະ. ອໍ ຂະໜາດວ່າຝົນຕົກເດ້ນີ້ ຝົນຕົກກໍໄດ້ເນາະ. ໂພນອັນນີ້. ໂອ້ ຄັນໝ່ອງໃດເປັນໂພນ ຝົນຕົກໃສ່ກໍຍັງແຂງຄືເກົ່າ. ແຂງຄືເກົ່າເນາະ. ມັນດິນ ມັນເປັນໝ່ອງໜ້າດິນເດ້. ຂະຫຍັບເຂົ້າມາອີກ. ແມ່ນ. ສະເລ່ຍກັນໃຫ້ມັນພໍດີ. ໃຫ້ມັນໄດ້ ມັນພໍດີເດ້. 4 ແມັດ 50. ເຮົາຂັບລົດມາກໍຫັກເຂົ້າເລີຍເນາະ. ໄດ້ ໄດ້. ຫັກເຂົ້າເລີຍ ມັນອອກໄປພຸ້ນ ໄປຖອຍຫຼັງພຸ້ນ. ເຮັດແບບລົດແຂ່ງກໍນິດໜຶ່ງ ຖະຫຼອກຢ່າມັນ. ໄດ້ຢູ່ບັດນີ້ນະ ວິດຢູ່ບັດນີ້ນະ. ວິດມັນພໍດີງາມ ມັນຫັກໂພດເນາະ ມັນເຈາະເຮົາຫັກ. ມັນຫັກສອກເດ້. ສອກໂພດ. ບັດນີ້ກໍລະນີທີ່ວ່າບັດເພິ່ນເຮັດຮົ້ວນີ້ກໍຊິເຈາະເດ້ບັດ ດຽວກໍຍາກອີກ ທາງມັນແຄບເດ້ ບັດທາງເຮົາກໍແຄບອີກ. ແຕ່ທາງກໍມາລົດຂ້ອຍຍັງ ເຈາະເນາະ. ຈັ່ງໃດຄືກວ້າງເລີຍກໍ 4 ແມັດພຸ້ນຈັກບໍ່? ຈັ່ງວ່າຖືກ ປານກັນ. ຄືວ່າຈັ່ງວ່າເຮົານີ້ລະ ມັນບໍ່ຖືກໝ່ອງລັກຮົ້ວລະ ມັນກໍບໍ່ເປັນຫຍັງ. ນີ້ຈັ່ງວ່າເຮົາຫັກເຂົ້າມາບັດລັກຮົ້ວຕົງໜ້າໄປ ຖືກຊ່ອງວ່າງກໍໄດ້ຢູ່. ມັນກໍເລີຍ ຖືກຊ່ອງວ່າງກໍໄດ້ຢູ່ ຖືວ່າເຮົາຫັກມາຖືກຊ່ອງວ່າງ. 4 ແມັດເຂົ້າຍາກນະ. ແມ່ນ. ສຸຍເຂົາແລ້ວເຈົ້າ. ລົດໄຖກໍຍັງເຂົ້າຍາກ ເຂົ້າຍາກ. ມັນຕ້ອງຫາຕາຍໂດຍແລ້ວລົດໄຖ. ຫາມຂະຫຍັບເອົາບໍ່ ຕົວໃຫຍ່ໄປຫາມບໍ່ໄດ້ເນາະ. ແຕ່ຍົກຕີນໜຶ່ງນີ້ຂຶ້ນໄດ້ບໍ່? ທາງນ້ອງຈອຍກັບນ້ອງອັນຖ້ວຍທອງເພິ່ນຂົນລັກຮົ້ວເຂົ້າໄປລ້ຽງໄວ້. ໂອ້ຍ ເຈົ້າ ນ້ຳທ່ຽງເດ້ ເທປູນ ຈິກຕີນເສົາໄວ້ອີກປານ. ກໍໃຊ້ໄດ້ບໍ່ນີ້ນະ? ແມ່ນບໍ່ແຊນ ແມ່ນແລ້ວ. ຕອນນີ້ເດ້ ຕອນນັ້ນບໍ່ໄດ້ວ່າທາງນັ້ນ. ເອີ 2 ລ້ານນີ້. ແມ່ນ ແລ້ວເພິ່ນວ່າມີຄືມີໝາກໜາມກັດຢູ່ຊັ້ນດອກວ່າ. ເອີ ໜາມກັດ. ເອົາງົວໂດດຂາເລີຍນະ. ໂອ້ຍ ມັນເຮັດມື້ນັ້ນມາກິນນ້ຳ ໂຢ້ວ່າ ບໍ່ຕ້ອງວ່າຢ້ານເຈັບອີ່ຫຼີ. ແລະຫາໄດ້ຫາມີຈັ່ງບືນ. ເລື່ອງຂອງແອນເພິ່ນແລ້ວໆ ບັດນີ້ເນາະ. ບໍ່ເຫັນເພິ່ນມື້ນີ້ເນາະ. ບໍ່ເຫັນເພິ່ນ. ເຈັບຈົກພຸ້ນເອົາເນາະ. ເພື່ອນຕໍ່ອີກບໍ່? ລົງໄປລຸ່ມຄືຈັ່ງລົງໄປ ອ່ອນ ອ່ອນ ອ່ອນ. ໂອ້ ສະໄໝແຕ່ກີ້ບໍ່ຈິດເບກຜູ້ດຽວໄດ້ຊ່ຳນີ້ນະ. ດຽວນີ້ຄາໄດ້ລູກໄດ້ເມຍມາແລ້ວ ເອີ ຫຼຸດຜ່ອນແດ່ວ່າຊັ້ນນະ. ເມຍແພງເດ້. ບໍ່ ຄຳວ່າບໍ່ຈິດຊື້ ບໍ່ແມ່ນແພງເມຍບໍ່? ຍອມແບກເອົາໄດ້. ອໍ ເວົ້າຊີ້ບໍ່ຈິດຊື້ແມ່ເນາະ. ເອົາວ່າຊື້ໃຫ້ໜັກປານໃດກໍບໍ່ໄດ້ຢ້ານ. ພໍໄດ້ໄປແອ້ມໂຕຢູ່ນາເນາະ. ໄດ້ເພິ່ນມີລົດແລ້ວ. ຢູ່ເດີ່ນເນາະ ບໍ່ແຊນເນາະ. ໂອ້ຍ ຫ້າຕົ້ນກໍ 5 ແສນ. ຂ້ອຍຢາກໄດ້ໄປຝັງຢູ່ເດີ່ນຂ້ອຍຫັ້ນ. ເອີ ຫ້າຕົ້ນກໍ 5 ແສນ. ຈັກສອງຕົ້ນໄດ້ບໍ່? ຮະ? ສອງຕົ້ນໄດ້ບໍ່? 2 ແສນບໍ່? ຊິຊື້ໃຫ້ 2 ແສນກໍເອົານະ ສອງຕົ້ນກໍເອົາເຈົ້າ. ກໍເອົາ ໃຫ້ກູເພິ່ນບໍ່ໃຫ້ເນາະ. ເອີ ໂຢເນາະ ຫຼາຍເຕີບເດ້. ເອີ ຢູ່ບ້ານເຮົາມັນຊິແພງ. ໄລ່ເບິ່ງຕົວນັ້ນນະ ເທົ່າໃດກໍວ່າ ແສນ 67 ຫຼັກ. 67 ບໍ່? ແມ່ນ. ວ່າຊິເອົາໄປແລ່ນນຳບັກແຈັບມາແລ້ວ ບັດຍັງລັກຮົ້ວບັດ. ລັກຮົ້ວບໍ່ມີຕິ? ລັກຮົ້ວບໍ່ມີ. ນຳບັກແຈັບມັນຊິເຂົ້າຂີ້ໝ້ຽກເບິດແຫຼະ. ໄປອັນນ່າ ເຜົາມາໃສ່ ມັນຈັ່ງປູກຫັ້ນປູກນີ້ສະບາຍ. ໂອ້ຍ ປູກຫຍັງບໍ່ໄດ້ແລ້ວ ມັນຍັງຮົ້ວນະ. ເຮັດຍາກແຫຼະເນາະ ມັນ ເບິດຫຼາຍເຕີບຈັກເຮັດ. ຍາມນີ້ແຫຼະ ຂຸດດິນອ່ອນນີ້. ໄລ່ເປັນເງິນເບິດເທົ່າໃດ? ປະມານ 5 ລ້ານປາຍ. ນັ້ນ ສະເພາະລັກຮົ້ວເດ້. ລັກຮົ້ວ ແຕ່ວ່ານ້ຳແກ້ມອັນນີ້. ນ້ຳມັນກັບມີແລ້ວ. ເຄິ່ງເຂົາເອົາມາແລ້ວນະ ນ້ອງບອຍ ເຄິ່ງໆ ມາບ້ານຂຶ້ນເລີຍ ເພາະວ່າຊິຂຸດຂຸມເລີຍ. ເຈົ້າໄປເຫັນນັ້ນ ເຄິ່ງໆ ມັນຫັກເດ້ ຫັກໄວທີ່ສຸດນີ້. ບໍ່ ເຈົ້າພິກ ພິກມາ ກິ້ງມາ ກິ້ງມາຫາບ່າວຈິດພີ້. ຈັກເຄິ່ງແລ້ວພິກເອົາ. ເອີ ຊັ້ນແຫຼະ. ຄ່ອຍໆ ພິກ ຄ່ອຍພິກ. ເອີ ຊັ້ນແຫຼະ. ງາມເນາະ ຫຼໍ່ເພິ່ນງາມອີ່ຫຼີ ຫຼໍ່ເພິ່ນ ແຮງໆ ໄດ້ສອງຫັກເດ້. ງາມຄືຄົນບອກອັນໃຫ້ມາສົ່ງນີ້ແຫຼະ. ໂອ້ ຍ້ອງວ່າທີ່ກັນນະ ຕັ້ງຫຼໍ່ອີ່ຫຼີ. ຫຼໍ່. ເພິ່ນລາວຊື້ໄປໃຫ້ບໍ່? ຊື້ໃຫ້ຂ້ອຍໄດ້ບໍ່? ບໍ່ເອົານະ ວ່າແສນຖືກເລກບໍ່ແລງ. ບໍ່ ຖືກ 1,000 ກໍຕ້ອງໄດ້ຊື້ໄດ໋ເຮີ້ຍ. ຖືກເລກ ຄືວ່າເວົ້າແຕ່ດົນເດ້ ຕອນນັ້ນກໍຄືວ່າຊິຊື້ໃຫ້ແລ້ວບັດ ຄືບໍ່ຖືກເລກເທື່ອ. ບໍ່ ມັນຖືກແລ້ວບໍ່? ຖືກແລ້ວກໍຄືບໍ່ຊື້ໃຫ້ເນາະ. ຖືກກໍຖືກໜ້ອຍເນາະ. ໂຢ ໂຕວ່າຖືກເລກຢູ່ຊື້ໃຫ້ ກໍວ່າຖືກຫົກໂຕຊອກ. ທວງໄດ້ນີ້ນະ ທວງໄດ້ຖືກເລກເລື້ອຍຢູ່ ຄືບໍ່ຊື້ໃຫ້. ລາວກໍບໍ່ຊື້ແລ້ວຫົກໂຕ ຢ່າມັນຖືກ. ເອີ ມັນຖືກໜ້ອຍບໍ່? ຖືກໜ້ອຍ ຖືກໜ້ອຍ. ເອີ ເອົາໃຫ້ກັນ. ລວມບໍ່? ໂຍເນາະ ເຂົ້າໃຈວ່າຖືກເລກເອົາໄປຊື້ໃຫ້ເນາະ. ໂອ້ຍ ຖືກໜ້ອຍຖືກຫຼາຍກໍບໍ່ຈັກເດີຂ້ອຍ. ຖືກເລກຫົກໂຕນີ້ຂ້ອຍຊື້ໃຫ້ເຈົ້າໂລດ. ເອີ ເວົ້າຖືກ ເວົ້າຫົກໂຕແລ້ວບາດນີ້ ຕ້ອງຖ້າເດ້. ເອີ ເວົ້າຂາດໂລດ. ເອີ ເວົ້າຂາດແລ້ວບາດນີ້. ບໍ່ເອົາເງິນໃຫ້ເດີ ແຕ່ຊິຊື້ເອົາລະພວກໃຫ້ບໍ່ແສນ. ຊື້ຫົກໂຕເນາະ. ຊື້ເສົາເຮືອນໃຫ້ພ້ອມເດີ. ເອົາເນາະ ຖືກເລກຫົກໂຕ ເນາະ. ບໍ່ 400 ລ້ານເນາະ. ເອີ ລູກຊາຍຂ້ອຍເດ້ຊະ ໃຫ້ລູກຊາຍຂ້ອຍ. ລູກຊາຍຍັງບໍ່ໄດ້ມີຢູ່. ນີ້ນະ ນີ້ເພິ່ນໃຊ້ ເພິ່ນໝາຍຕົວນີ້ເດ້ ນີ້ ນີ້ ເອີ. ບໍ່ໄດ້ໃສ່ຫັ້ນ ເອີ ບໍ່ໄດ້ວັດກ່ອນແນ່ເນາະ. ເອີ ກັນຍັງບັນໄດກໍທັນໄດ້ໃສ່ບໍ່? ໄປເສີມຫຼໍ່ແລ້ວ. ໄດ້ສອງຫຼັກກໍພໍໃຈນະ. ໄດ້ສອງຫຼັກກໍດີໃຈ. ໄດ້ສອງຫຼັກກໍລົດໃຫ້ ລົດໃຫ້ ໄດ້ສອງຫຼັກກໍດີໃຈແລ້ວ. ບໍ່ໄດ້ເຮັດປະຕູເດ້ ບໍ່ໄດ້ເຮັດປະຕູເຂົ້າ. ພໍໄດ້ເຂົ້າບໍ່? ພໍຢ່າງໜ້ອຍກໍວ່າໄດ້ປະຕູບໍ່? ຢ່າງໜ້ອຍໄດ້ປະຕູກໍຍັງດີຕິ. ເອີ ຢ່າງໜ້ອຍໄດ້ປະຕູກໍຍັງດີແລ້ວ. ພໍແລ້ວວະ. ເອົາ ກຶ່ງອອກມານອກເນາະ. ຕັ້ງໄດ້ບໍ່? ຍັງ ໄປຈັບລະດັບກ່ອນ ພາເອົາໄປໃຊ້. ຈັບຈວດເອົາແລ້ວ ໂຕເຂົ້າ ເດັ່ງກ້ອຍປູນບໍ່? ເອົາອອກເລີຍສອງຫຼັກນັ້ນແຫຼະ ໂຕການຈະໄດ້ສອງຫຼັກແຫຼະ. ນີ້ກໍມາຂຸດນີ້ບັດນີ້. ເອີ ຈຸງໄປໃສ່ ຂາຍຂອງເລື່ອງເນາະ. ຂຶ້ນໄປເລີຍ. ໄດ້ບໍ່ບັດນີ້? ຍັງບໍ່ທັນຮູ້ ເພາະວ່າຍັງບໍ່ຈັບລະດັບ. ອໍ ມັນຕ້ອງລະດັບເດ້ນີ້. ຈັບລະດັບກ່ອນບໍ່? ເອົາຂີດໃສ່ ມັດໃສ່ບ່ອນພໍຂີດເດ້ ຂີດຢູ່ບ່ອນນັ້ນນະ. ເຫັນດອກມີຮອຍບິກ ດຶງໄປໂລດ. ລະດັບເພິ່ນນີ້ບໍ່ວ່າຊິເປັນຊິຄ່ອຍຊິຕ່ຳກໍສ່ຳກັນເນາະ. ແມ່ນ. ຈັບເນາະ. ເອີ ໂອ້ ມັນຕ້ອງໄດ້ຊື້ເປຍເດ້. ເອີ ພຽງກັນໂລດ. ຊິເອົາອັນຄຸມຕື້ນຄຸມຕ່ຳກໍບໍ່ນັ້ນເດ້. ແມ່ນ. ຈັບຂຸດໃສ່ໂລດເດ້ເນາະ. ແມ່ນ. ໃສ່ວະ. ໃສ່ ໃສ່ແມ່ນ. ໃຫ້ຊ້ຳກັນເລີຍຫຼັກມັນ ສະເໝີເປຍເລີຍ. ຊິລົງ ຊິຕ່ຳຊິສູງກໍແນມໄປກໍຄືພຽງກັນຈະຮ້ອຍໂລດນະ. ແມ່ນ. ເອົາຫົວໃສ່ກັນ ເອີ. ເປະເລີຍວ່າຊັ້ນ. ເພິ່ນບໍ່ຈັບ ມັນກໍຊິເປັນແບບ ຕົວສູງຕົວຕ່ຳ. ຂຸດໃສ່ໂລດໄດ້ລະ. ຕົວສູງຕົວຕ່ຳ. ຕົວສູງຕົວຕ່ຳນະ. ແທ້ຈິງກໍເສົາກໍສ່ຳກັນ. ເອີ ເສົາສ່ຳກັນ. ເອີ ເອີ ເປັນໝາກຕົ້ນຄໍເລີຍເນາະ. ໃຫ້ຄົນລັກຫົວຕັດບໍ່ສ່ຳກັນພຸ້ນແຫຼະ. ບໍ່ຢາກງາມ ບໍ່ຢາກຮຽບຮ້ອຍປານໃດເນາະ ຖ້າເຮົາບໍ່ຈັບໄດ້. ແມ່ນແຫຼະ. ແມ່ກັບເສົາດິນເດ້ເນາະ. ຮະ ແມ່ນໆ ຄັນເຮົາບໍ່ນັ້ນນະ ມັນກໍຂຶ້ນຂຶ້ນລົງໆ ຄືຂຶ້ນພູນີ້ເນາະ. ແມ່ນ. ຈັບຊິບັດຊ່ອຍຢູ່ຕິ. ເອີ ນີ້ແຫຼະ ແນມບັດ ແນມພື້ນທີ່ຕ່ຳຢູ່ຫັ້ນ. ແບບນີ້ນະ ເຮົາຈັບລະດັບເດ້ ເຮັດກຳແພງກໍງາມໄປຊີ້ນະ ເນາະ. ສວຍງາມຕາມທ້ອງເລື່ອງ. ມັນແມັດຫຍັງກໍອັນ ຮະ ແມັດ 50 ບໍ່? 2 ແມັດ. 2 ແມັດ. ເອີ 2 ແມັດເດ້ນີ້. ໂອ້ ນີ້ 2 ແມັດເດ້ນະ. 2 ແມັດ. ແມັດ 50 ຕ່ຳເລີຍຕິ. ຕາມມາດຕະຖານນັກຮົ້ວເດ້ນີ້. 2 ແມັດ. ເອົາ ເຮົາໄດ້ພິເສດຕ້ອງໄດ້ຊັ່ງໄດ້ບາດນີ້ ໃຫ້ໄດ້ຍາວກວ່າຫັ້ນນະ. ຢ່າໄດ້ສູງເນາະ. ຕ່າງຫາກບາດນີ້. ນີ້ຄືມາດຕະຖານ. ແຕ່ມາຢາກໄດ້ 3 ໄດ້ 4 ເນາະ ຕ້ອງໄປຊັ່ງເພິ່ນ 3 4 ແມັດນະ. ມາດຕະຖານແນວນີ້ເນາະ. ໂອ້ 4 ແມັດ 4 ແມັດນີ້ລຸ້ນເສົາເຮືອນພຸ້ນແຫຼະ. ເອີ ເນາະ 4 ແມັດລຸ້ນເສົາເຮືອນ ພຸ້ນແລ້ວນະ ພຸ້ນແລ້ວ. ຊ່ຳພຸ້ນແລ້ວ ພຸ້ນ ພຸ້ນ 4 ແມັດໄດ້. 4 ແມັດພຸ້ນແລ້ວເດີ. ເສົາເຮືອນ 4 ແມັດ ເສົາພວກກັບເພິ່ນ 4 ແມັດເນາະ ວ່າຊິຢ້ານລະພວກນີ້ອີກແລ້ວ. 3 ແມັດ 3 ແມັດ 50 ກໍຍັງບໍ່ແຮງອີກໃດ. ເຮັດກຳແພງກໍຊ່ຳຮອດເຮັດເຮືອນເດ້. ເອີ ໂພດເນາະ. ຊິບໍ່ຮ້ອນບໍ່ເນາະ? ບໍ່ ສູງສຸດຈິງໆກໍມີແຕ່ 3 ແມັດ. ເອີ 3 ແມັດ ມັນກໍຕາມພື້ນທີ່ຫັ້ນແຫຼະເນາະ. ອີງຕາມ ແບບພື້ນທີ່ຕ່ຳ ພື້ນທີ່ສູງຫັ້ນແຫຼະ. ເຮົາເຜື່ອເດ້. ໄປພໍ້ກັນແຕ່ມື້ອື່ນເດ້ນ້ອງສີທອງເອີຍເນາະ. ຈັກຍາມໃດເດ້ບາດ. ເຮີ້ຍ ເວົ້າເປັນຕາຄ້ອຍແທ້. ຊິລ້າງມືເດ້. ບໍ່ ເວົ້າເປັນຕາຄ້ອຍແທ້. ເວົ້າເປັນຕາຕົກໃຈແທ້ເນາະ ເນາະ ອື່ນວ່າ ມັນເບິດວຽກໃຫ້ເຮັດແຫຼະ. ພໍ້ກັນນານໆຢູ່ຄືເນາະ. ນີ້ວ່າຊິພໍ້ກັນແຕ່ມື້ອື່ນນີ້ຕິ. ຄ້ອຍແທ້ເນາະ. ເວົ້າເປັນຕາຄ້ອຍແທ້ ໃຫ້ກໍລົງຄ້ອຍບັດນີ້ ຕົກໃຈວາບໂລດ. ພີ່ນ້ອງເອີຍ ເບິດເດ້ພີ່ນ້ອງເອີຍເນາະ ສາຍແກ້ວກໍມາ. ແບບວ່າແລ້ວລະຫົວແລ້ວນີ້ ຖືວ່າເກາະ ຖືວ່າສຳເລັດແລ້ວທຸກຢ່າງແມ່ນບໍ່ບາດນີ້? ແມ່ນ ບໍ່ໄດ້ກໍ່ບໍ່? ບໍ່ໄດ້ກໍ່ນະ. ມີແຕ່ໃສ່ ຫົວໃສ່ຕາໜ່າງເນາະ ຕາໜ່າງ. ເວົ້າແລ້ວກໍວຽກຕົວນີ້ແລ້ວກໍຄືແລ້ວເບິດເລີຍບາດນີ້ເນາະ. ຝັງແລ້ວກໍສຳແລ້ວເນາະ. ແລ້ວ ສຳແລ້ວເລີຍ. ມີຕາໜ່າງຢູ່. ແລະ ຄືວ່າເພິ່ນວ່າທາງບ່າວລາວເພິ່ນມີຂ່າວດີກໍເວົ້າບໍ່ຊ່າງເນາະ. ທາງໃຜ ຄືວ່າເວົ້າແລ້ວໃສ່ແກ້ວຢູ່ນະ. ມີຂ່າວດີບໍ່? ລາວຈອງຕົວ. ໂອ້ ມາຮອດມື້ວັນທີ 18 ນີ້ວ່າຊັ້ນ. ຟັງເບິ່ງ ມາລຸ້ນເບິ່ງວັນທີ 18. 18 ຊິມານີ້. ເອົາແລ້ວເນາະ. 18 ໃກ້ໆນີ້. ມື້ນີ້ ໂອ້ຍ ມື້ນີ້ຍັງ 10 13 ອີກຫ້າມື້ ຫ້າມື້ຜ່ານໄປ. ລຸ້ນແລ້ວບໍ່ເສຍ. ມີຂ່າວດີແລ້ວເນາະນ້ອງໂອ. ລຸ້ນເດ້. ໄປບັດນີ້ເດີ ດຽວວ່າຊັ້ນ ຂໍໂຕໄປກ່ອນບັດນີ້ພີ່ນ້ອງເອີຍເນາະ. ດຽວ ພາກັນອອກໄປ ດຽວຂ້ອຍຊິເບິ່ງທາງເພິ່ນກ່ອນເດີ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ເຈົ້າຊິໄປແນວໃດລະບັດ? ຮະ? ອ້າວ ອ້າວ ເຈົ້າຕັນບໍ່? ເຈົ້າກໍຂັບລົດໄປອອກພຸ້ນເຈົ້ານະ. ຍັງວ່າຄົນມີໃບຂັບຂີ່ຊ່ຳນີ້ບໍ່ຢ້ານເນາະ. ບໍ່ ເຈົ້ານະ ສ່ວນຫຼາຍມີແຕ່ມັກແບບວ່າເຮັດຕັນທາງໝູ່ແຫຼະ ເພື່ອວ່າໝູ່ອອກໝູ່ຫຍັງຊີ້ນະ. ຮ້າຍ ສົມຄວນຮ້າຍຢູ່ບໍ່ນີ້? ສົມຄວນຮ້າຍເດ້. ສົມຄວນຖືກຮ້າຍບໍ່? ເອີ ໄດ້ນີ້ນະ. ເວົ້າຊີ້ເທື່ອໜ້າເຮັດອີກນີ້. ບໍ່ ກໍຈິດເທື່ອໜ້າເຮົາກໍຕັນທາງຫຼັງເລີຍ ບໍ່ໃຫ້ອອກເລີຍ. ເພິ່ນວ່າຢາກ ບໍ່ ໃຫ້ໝູ່ອົບອຸ່ນເດ້. ແຕ່ວ່າໄປເອົາເຄື່ອງຂອງລົດເຂົາເຈົ້າຈອດເທົ່າໃດ ໄປຈອດຕັນເຂົາຢູ່. ເພິ່ນຢ້ານໝູ່ເຫງົາເດ້ ຈອດໃກ້ໆໝູ່. ໃກ້ກໍໃກ້ອີກເດ້ ບໍ່ໄດ້ຈອດໃກ້ໝູ່ນະ. ໄດ້ແຜໜຶ່ງເດ້ລະບໍ່ແສນ ໄດ້ແຜໜຶ່ງ. ຈອດໃກ້ບໍ່? ເຄີຍພາທ້າຍມາຕາມຕຶ້ງເລີຍບໍ່? ອໍ ຂ້ອຍຄິດພໍ້ຢູ່. ຍັງຮູ້ສຶກຜິດນະ ກະນັ້ນກະ ກິນເຂົ້າບໍ່ແຊບບໍ່? ກິນເຂົ້າບໍ່ແຊບຫຼາຍມື້ເຕີບ. ດຽວນີ້ວ່າລວມໆບ່ອນນີ້. ມາ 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 ເດີນໜ້າມາເລີຍ. ໂອ້ ອາທິດກຳລັງຫຍັບລົດ. ໂອເຄ ໄດ້ແລ້ວ ໄດ້ແລ້ວ. ດຽວໄປຈອດພຸ້ນກໍໄດ້ນະ ຈອດພຸ້ນນະ ຈອດເລີຍນັ້ນກໍໄດ້ນະ. ໄດ້ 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 ຕີໂຄ້ງເຂົ້ານະ. ເອົາ ກໍຖອຍກົ້ນກັນພຸ້ນເດ້ ຖອຍກົ້ນມາທາງຂວາພຸ້ນເດ້. ຂຶ້ນຍາກບໍ່ ບໍ່ຈິດນະ? ເອົາ ຕົວຫັນໜ້າກັນພຸ້ນ ຖອຍກົ້ນໄປທາງແທງນ້ຳພຸ້ນໄດ້ເຖົ້າ. ໄດ້. ໄປໂລດ ໄປໂລດ. ເຮົາກໍຖອຍກົ້ນໄປທາງແທງນ້ຳ ກໍຫົວໜ້າຫັນໜ້າມາພີ້ກໍໄດ້ແລ້ວ ລົດ. ແມ່ນ ເນາະ. ຖອຍກົ້ນໄປພຸ້ນກໍຫັນໜ້າມາ ກັບເລີຍ. ອອກໄດ້ເນາະ. ເຮົາກໍເອົາໄມ້ໂຄໂລນັ້ນອອກເລີຍເນາະ. ບໍ່ໄດ້ຄິດຍາກເດ້ນະ. ລອງແລ້ວບໍ່ ລອງແລ້ວບໍ່ນະ? ໄດ້ ບິດ ໂອ້ຍ. ບໍ່ໄດ້ເປັນຫ່ວງລົດຈັກດີບໍ່? ຫັ້ນ ໄດ້ ໂອ້ຍ ໄດ້ແລ້ວຫັ້ນນະ. ຢ່າຕັນທາງພຸ້ນເດ້ ເພິ່ນຊິມາຢູ່ ຊິທ່ຽວຢູ່. ດຽວເຂົາມາຈອດຢູ່ເດີ່ນບໍ່? ໂອ້ ພີ່ນ້ອງເອີຍເນາະ ເອົາໄປກິນເຂົ້າເດ້. ຮະ? ອ້າວ ແລ້ວກໍໂຍກອັນນີ້ເດ້ ຖອຍກົ້ນເຂົ້າມານີ້ເດ້ນີ້ ນີ້ ລະຫົວນີ້ໄດ້ຢູ່ດອກ. ເອົາ ເພິ່ນທາງເພິ່ນບໍ່ທ່ຽວໄປທ່ຽວມາບໍ່ເຖົ້າ? ຜູ້ໃດເພິ່ນເຮືອນຜູ້ໃດ ເຮັດຊິງຫ່າງໜ້ອຍກໍໄດ້. ລະວັງທັງເສົາເດີ ມີແຕ່ເສົາຫົວຢູ່ຫັ້ນ. ໄດ້ແລ້ວ ຈອດລົດ ເພາະມີເສົາຢູ່ຫັ້ນນະ ຕ້ອງຍິນເສົາກ່ອນ. ອ່ະ ພີ່ນ້ອງເອີຍເນາະ ພີ່ ມາເບິ່ງທາງອັນນ້ອງກະແຕເພິ່ນເປັນກຳລັງໃຈໃຫ້ຜົວ ຂຸດລະຮົ້ວ. ສະບາຍດີນ້ອງ. ກໍເຈົ້າພາເວົ້າເດ້. ຂຸດລະອັນຮົ້ວ. ແມ່ນຫຍັງຊິເມືອແລ້ວບໍ່ ຄືເອື້ອຍໂອຍລົດແລ້ວ. ດີທາງບໍ່ແສນ ດີທາງລົດເພິ່ນ. ແມ່ນຫຍັງຊິເມືອແລ້ວ ເພິ່ນຊິອອກໄປກິນເຂົ້າ ອອກໄປກິນເຂົ້າກ່ອນ. ປ້າບ່າວສາລີຢູ່ນີ້ແຫຼະ ໃສ່ໄດ້ບໍ່ ປ້າບ່າວສາລີໄວ້ນີ້. ມື້ໜ້າ ມື້ໜ້າໄດ້ຂີ່ລົດຈັກມາ. ປ້າໄວ້ນີ້ແຫຼະ. ໂອເຄ ໂອເຄ ຂອບໃຈຫຼາຍເດີ. ໄປ ທີ່ເມືອປະ ໄປ. ບ່າວສາລີນີ້ເຂົາຕັ້ງຖິ້ມແລ້ວໄດ ເນາະ. ບໍ່ໄດ້ເດ້ ບໍ່ແມ່ນວ່າຖິ້ມໄດ້ ປະໄວ້ເປັນຫ່ວງໄດ້ນະ. ຂ້ອຍຊິໄປລຸຍຜູ້ດຽວ ບໍ່ ເຂົາວ່າໄປລົບກັນນີ້ແຫຼະ. ໄປ ພີ່ນ້ອງເອີຍເນາະ ກະຊິປະມານນີ້ ກິນເຂົ້າກ່ອນເດີ. ໂອເຄ ໂອເຄ ສະບາຍດີ ກິນເຂົ້າກ່ອນພີ່ນ້ອງເອີຍ.